ສະບາຍດີ, ມື້ນີ້ຈະມາສອນເລື່ອງກັນກະຕວງພາກທີສາມນະ. ສຳລັບນ້ອງໃດທີ່ຍັງບໍ່ໄດ້ເບິ່ງພາກທີໜຶ່ງ ທີສອງເນາະ, ກໍສາມາດຄລິກເຂົ້າໄປທີ່ Channel ໂດຍກອງ ແລ້ວກໍໄປທີ່ວິດີໂອ ແລ້ວຈະເຫັນທຸກວິດີໂອທີ່ຂ້າພະເຈົ້າໄດ້ສອນໄປນະ ຫຼືເບິ່ງທາງເບື້ອງຂວາຂອງຈໍເນາະ ນະ, ເບື້ອງຂວາຂອງເຮົາມັນຈະມີຕົວ I ແມ່ນບໍ່? ທີ່ວິດີໂອມັນຈະມີຕົວ I ເຈົ້າກໍສາມາດຕິກເຂົ້າໄປ ແລ້ວກໍຈະມີວິດີໂອໂຊຂຶ້ນມາ ແລະ ສາມາດເຂົ້າໄປໂດຍກົງເລີຍນະ. ມານີ້ ມາເບິ່ງໂຈດໃນມື້ນີ້ນະ, ຄືໂຈດທີ່ຂ້າພະເຈົ້າໃຫ້ມາໃນແຕ່ລະພາກມັນຈະຖາມຕ່າງກັນ, ວິທີແກ້ກໍຈະແກ້ຕ່າງກັນໄປນະ. ມານີ້ເຮົາໄປເບິ່ງໂຈດວ່າມື້ນີ້ມີໂຈດຈັ່ງໃດນະ. ມີຜູ້ຊາຍ 10 ຄົນ, ຜູ້ຍິງຫົກຄົນ, ລວມເປັນ 16 ຄົນ, ແລ້ວເລືອກເອົາສອງຄົນຈາກ 16 ຄົນນັ້ນອອກມາ, ຖາມວ່າໂອກາດທີ່ຈະໄດ້ສອງຄົນນັ້ນເປັນເພດດຽວກັນມີເທົ່າໃດນະ? ບາດນີ້ໄປເບິ່ງວ່າມັນຕ່າງກັນຈາກໂຈດໃນພາກທີສອງຈັ່ງໃດນະ. ຄືໃນພາກທີສອງເນີ້ຍ ໂຈດຖາມວ່າ ຖັງໜ່ວຍໜຶ່ງມີໝາກຫວານສີແດງສີ່ໜ່ວຍ, ສີຂາວເຈັດໜ່ວຍ. ຖາມວ່າຖ້າຈົກໝາກຫວານຈາກຖັງອອກມາສີ່ໜ່ວຍ, ໂອກາດທີ່ຈະໄດ້ໝາກຫວານສີແດງສາມໜ່ວຍ, ສີຂາວໜຶ່ງໜ່ວຍ ມີເທົ່າໃດນະ? ບ່ອນຕ່າງກໍຄືໂຕທີ່ເຂົາເຈົ້າຖາມນີ້ນະ. ຄືໃນໂຈດໂຕເນີ້ຍ ສີແດງກັບສີຂາວ ຄືສອງຢ່າງເນີ້ຍ ມັນເກີດຂຶ້ນພ້ອມກັນໃນເຫດການດຽວກັນນະ. ນີ້ກໍຄືຈຸດຕ່າງ. ບາດນີ້ ທີ່ນີ້ໃນໂຈດຂອງເຮົາໃນພາກທີສາມນີ້ກໍຄືສອງຢ່າງເນີ້ຍ ມັນບໍ່ໄດ້ເກີດຂຶ້ນໃນເຫດການດຽວກັນ. ຄືເຂົາເຈົ້າຖາມວ່າໂອກາດທີ່ຈະໄດ້ສອງຄົນນັ້ນເປັນເພດດຽວກັນມີເທົ່າໃດ? ໝາຍເຖິງວ່າ ຖ້າຈະໄດ້ສອງຄົນເນີ້ຍ ເປັນຊາຍກໍຊາຍເບິດ, ເປັນຍິງກໍຍິງເບິດ, ຈະບໍ່ມີຊາຍກັບຍິງມາປົນກັນນະ. ໃຫ້ເຂົ້າໃຈ, ເຮົາຕ້ອງວິເຄາະໂຈດໃຫ້ເປັນນະ, ຈຶ່ງສາມາດໄປແກ້ໄດ້ນະ. ບາດນີ້ເຮົາໄປແກ້ເລີຍວ່າຊິແກ້ຈັ່ງໃດນະ. ດຽວແກ້ໄປແລ້ວຈະມາສົມທຽບວ່າ ມັນຕ່າງກັນຢູ່ບ່ອນໃດນະ. ບາດນີ້ເຮົາໃຫ້ ເພື່ອບໍ່ໃຫ້ສັບສົນ ຈະວາງສັນຍະລັກມາແທນ ແລ້ວກໍແກ້ມັນຈຶ່ງງ່າຍຂຶ້ນນະ. ສົມມຸດຈັ່ງຊີ້ ໃຫ້ A ເປັນເຫດການທີ່ໄດ້ຊາຍສອງຄົນ, B ເປັນເຫດການທີ່ໄດ້ຍິງສອງຄົນນະ. ບາດນີ້ຖ້າວາງຈັ່ງຊີ້ແລ້ວ ໂຈດຖາມຫານັ້ນ ຖາມຫາຕົວໃດ ແມ່ນບໍ່? ໂອກາດທີ່ຈະໄດ້ຊາຍສອງຄົນນັ້ນເປັນເພດດຽວກັນ ໝາຍເຖິງວ່າ B ຫຼື A ກໍໄດ້ແມ່ນບໍ່? B ຫຼື A ກໍໄດ້ ເກີດ A ຫຼືເກີດ B ກໍໄດ້ແມ່ນບໍ່? ສະແດງວ່າ ເຂົາເຈົ້າຖາມຫາຕົວນີ້ ໂອກາດທີ່ວ່າຈະເກີດ A ຫຼື B ກໍໄດ້ ມີເທົ່າໃດ? ຕົວນີ້ເດ້ ໂຮມນີ້ມີຄວາມໝາຍວ່າ ຫຼື ແມ່ນບໍ່? ອີກຄັ້ງໜຶ່ງນະ ອະທິບາຍອີກຄັ້ງໜຶ່ງ ໂອກາດທີ່ຈະໄດ້ສອງຄົນນັ້ນເປັນເພດດຽວກັນມີເທົ່າໃດ? ໝາຍເຖິງວ່າເກີດ A ກໍໄດ້ ເກີດ B ກໍໄດ້ແມ່ນບໍ່? ເພາະວ່າ A ເປັນເຫດການທີ່ວ່າໄດ້ຊາຍສອງ ຫຼືຈະໄດ້ຍິງສອງກໍບໍ່ເປັນຫຍັງນະ ກໍເລີຍຂຽນມາໄດ້ວ່າ P A ໂຮມ B ມັນມີເທົ່າໃດ? P ກໍຄືໂອກາດນະຮະ ໂອກາດທີ່ຈະເກີດເຫດການ A ຫຼື B ນັ້ນມີເທົ່າໃດ? ບາດນີ້ໄປແກ້ເລີຍ. ທີ່ຜ່ານມາໄດ້ບອກສູດຕົວໜຶ່ງໄປແມ່ນເນາະ ຄືສູດໃນຂະໜາດກະຕວງນີ້ ຖ້າໃຫ້ x ເປັນເຫດການທີ່ເຮົາຕ້ອງການເນາະ ແລ້ວຄ່າກະຕວງຂອງ ຄ່າກະຕວງທີ່ວ່າຈະເກີດເຫດການ x ເນີ້ຍ ມັນຈະເທົ່າກັບຈຳນວນເຫດການທັງໝົດຂອງອັນເຫດການທີ່ເຮົາຕ້ອງການຫັ້ນ ມາຫານ ມາສ່ວນໃຫ້ຈຳນວນເຫດການທີ່ຈະເກີດຂຶ້ນທັງໝົດໃນຂອບເຂດທີ່ເຮົາສຶກສາ ຫຼືໃນຈັກກະວານ U ນະ. ສະນັ້ນ ໃນທີ່ນີ້ x ຂອງເຮົາກໍຄື A ໂຮມ B ແມ່ນບໍ່? ສູດຕົວນີ້ຕ້ອງໄດ້ຈື່ນະ. ອະທິບາຍຄືນອີກຄັ້ງໜຶ່ງນະ ຄື x ເນີ້ຍເປັນເຫດການທີ່ເຮົາຕ້ອງການ. ສະນັ້ນ Px ນີ້ໝາຍເຖິງໂອກາດທີ່ຈະເກີດເຫດການທີ່ເຮົາຕ້ອງການ ມັນຈະເທົ່າກັບຈຳນວນເຫດການທີ່ຈະເກີດຂຶ້ນຕາມຄວາມຕ້ອງການຂອງເຮົາທັງໝົດ ມາຫານໃຫ້ ມາສ່ວນໃຫ້ຈຳນວນເຫດການທັງໝົດໃນຂອບເຂດທີ່ເຮົາສຶກສາ ຫຼື ໃນຈັກກະວານຢູ່ນະ. ບາດນີ້ ໃນທີ່ນີ້ P A ໂຮມ B ມັນຈະເທົ່າກັບ ແທນຕາມສູດມັນຈະໄດ້ n ຂອງ A ໂຮມ B ແມ່ນບໍ່? ແລ້ວກໍ n U ແມ່ນບໍ່? ບາດນີ້ຕໍ່ໄປກໍຄື ເຮົາຕ້ອງມີຄວາມຮູ້ເລື່ອງອັນກຸ່ມໜ້ອຍໜຶ່ງນະ. ບາດນີ້ໄປເວົ້າເລື່ອງກຸ່ມໜ້ອຍໜຶ່ງ ອະທິບາຍເລື່ອງກຸ່ມໜ້ອຍໜຶ່ງ. ຄືມີສອງກຸ່ມເນີ້ຍ A ໂຮມ B ນະ ແລ້ວຈຳນວນອົງປະກອບຂອງ A ໂຮມ B ເນີ້ຍ ມັນຈະເທົ່າກັບຈຳນວນອົງປະກອບຂອງ A ມາບວກໃຫ້ຈຳນວນອົງປະກອບຂອງ B ແລ້ວມາລົບໃຫ້ຈຳນວນອົງປະກອບຂອງ A ຕັດ B ນະ ແບບນີ້. ອັນນີ້ເຮົາເຂົ້າໃຈໄດ້ ມັນເປັນເລື່ອງທຳມະດານະ. ສົມມຸດວ່າອັນນີ້ເປັນໜຶ່ງ ສອງເນາະ ແລ້ວກໍອັນນີ້ມີສາມ ອັນນີ້ເປັນສີ່ ຫ້າບໍ. ບາດນີ້ຖາມວ່າ ຈຳນວນອົງປະກອບຂອງອັນນີ້ນະ ຄື A ໂຮມ B ເນີ້ຍ ມັນຈະມີອົງປະກອບຕົວໃດແດ່? ມີໜຶ່ງ ສອງ ສາມ ສີ່ ຫ້າ ແມ່ນບໍ່? ແມ່ນບໍ່? A ໂຮມ B ເນີ້ຍ ບາດນີ້ A ມັນຈະມີ ຈຳນວນອົງປະກອບຂອງ A ມັນຈະມີໜຶ່ງ ສອງ ສາມ ແມ່ນບໍ່? ຈຳນວນອົງປະກອບຂອງ B ມັນຈະມີສາມ ສີ່ ຫ້າ ແມ່ນບໍ່? ບາດນີ້ A ຕັດ B ອົງປະກອບຂອງ A ຕັດ B ມັນຈະມີສາມຕົວດຽວແມ່ນບໍ່? ບາດນີ້ລອງມາແທນເບິ່ງວ່າມັນຊິໄດ້ບໍ່? ມັນຊິເທົ່າແທ້ບໍ່? ຄືຈຳນວນອົງປະກອບຂອງ A ໂຮມ B ມີເທົ່າໃດ? ມີຫ້າຕົວແມ່ນບໍ່? ບາດນີ້ຈຳນວນອົງປະກອບຂອງ A ມີສາມ ຈຳນວນອົງປະກອບຂອງ B ມີສາມ ມາລົບໃຫ້ ບາດນີ້ຈຳນວນອົງປະກອບຂອງ A ຕັດ B ມີໜຶ່ງຕົວເທົ່ານັ້ນແມ່ນບໍ່? ອັນນີ້ກໍເທົ່າຫ້າຄືກັນ. ເປັນຫຍັງຄືຕ້ອງມາລົບຕົວນີ້? ເພາະວ່າ ເຫັນບໍ່? ສາມຢູ່ໃນນີ້ ສາມຢູ່ໃນນີ້ມີສອງຕົວແລ້ວແມ່ນບໍ່? ເຈົ້າຕ້ອງລົບເອົາຕົວໜຶ່ງອອກມາ ຕົວໜຶ່ງໄປ ມັນຈຶ່ງຈະເທົ່າແມ່ນບໍ່? ເພາະວ່າເຈົ້າເອົາມາ NA NB ນະ ມານີ້ແຫຼະ ມາບວກກັນ ສະແດງວ່າສາມນີ້ມີສອງຕົວລະ. ເພາະວ່າສາມນີ້ມັນເປັນຕົວດຽວກັນ ເຖິງເຈົ້າຈະຂຽນສອງເທື່ອ ມັນເປັນຕົວດຽວກັນ. ສະນັ້ນເຈົ້າກໍເລີຍລົບໜຶ່ງອອກໄປ ຕົວໜຶ່ງອອກໄປນະ ກໍເລີຍເປັນແບບນີ້ຂຶ້ນມາ. ສະນັ້ນຕົວນີ້ແທນເຂົ້າໄປ ມາໃນໂຈດຂອງເຮົາ ຈະໄດ້ NA ແມ່ນບໍ່? ບວກໃຫ້ NB ມາລົບໃຫ້ N ຂອງ A ຕັດ B ຫານໃຫ້ NU. ບາດນີ້ ມາເບິ່ງອີກຕໍ່ໄປ ຄືໃນໂຈດຂອງເຮົານີ້ ມາເບິ່ງວ່າ A ຕັດ B ມັນມີບໍ່? A ຕັດ B ບໍ່ໄດ້ມີແມ່ນບໍ່? ບໍ່ໄດ້ມີ. A ຕັດ B ມັນເທົ່າສູນ. ເພາະວ່າ A ເປັນຜູ້ຊາຍ B ເປັນຜູ້ຍິງແມ່ນບໍ່? ບໍ່ໄດ້ຄືກັນແມ່ນບໍ່? ອົງປະກອບຂອງ A ແລະ ອົງປະກອບຂອງ B ມັນບໍ່ໄດ້ຄືກັນ ບໍ່ໄດ້ມີຕົວຕັດກັນ. ຖ້າບໍ່ມີເກ ບໍ່ມີກະເທີຍ ມັນກໍເປັນສູນແມ່ນບໍ່? ບໍ່ໄດ້ມີຕົວຕັດກັນນະ. ສະນັ້ນ ສຸດທ້າຍກໍຈະຍັງເຫຼືອແຕ່ NA ບວກໃຫ້ NB N ຂອງ U ນະ. ບາດນີ້ໄປຕໍ່ໄປ NA ມັນເທົ່າກັບເທົ່າໃດ? ແມ່ນບໍ່? NA ນີ້ໝາຍເຖິງຫຍັງ? ເມື່ອກີ້ເວົ້າເຖິງ N ຂອງ X A ນີ້ໝາຍເຖິງເຫດການທີ່ຈະໄດ້ຊາຍສອງຄົນແມ່ນບໍ່? NA ໝາຍເຖິງ ຈຳນວນເຫດການທີ່ຈະໄດ້ຊາຍສອງຄົນ ເຂົ້າໃຈບໍ່? ມັນມີເທົ່າໃດນະ? ບາດນີ້ຈຳນວນເຫດການທີ່ຈະໄດ້ຊາຍສອງຄົນກໍຄື ເຈົ້າໄດ້ຊາຍຈາກ 10 ຄົນແມ່ນບໍ່? ມາບວກໃຫ້ຈຳນວນເຫດການທີ່ຈະໄດ້ B ກໍຄືເຫດການທີ່ຈະໄດ້ຍິງສອງແມ່ນບໍ່? ຈຳນວນເຫດການທີ່ຈະໄດ້ຍິງສອງຄົນກໍຄື ໄດ້ສອງຄົນຈາກຫົກຄົນແມ່ນບໍ່? ແລ້ວກໍມາຫານໃຫ້ NU ເນີ້ຍ ທັງໝົດມີເທົ່າໃດ? ມີຈັກຄົນ? ມີ 16 ຄົນແມ່ນບໍ່? 16 ຄົນ. ແລ້ວເຈົ້າເລືອກເອົາສອງຄົນຈາກ 16 ຄົນແມ່ນບໍ່? ສອງຄົນຈາກ 16 ຄົນ ອັນນີ້ແມ່ນບໍ່? ຈະເປັນຜູ້ຍິງກໍໄດ້ ຜູ້ຊາຍກໍໄດ້ ແມ່ນບໍ່? ບາດນີ້ເຮົາກໍໄປແກ້ຕົວນີ້ ເພາະວ່າຜ່ານມາໃນພາກທີສອງນີ້ ເຮົາແກ້ສູດຕົວນີ້ແລ້ວແມ່ນບໍ່? ມັນຈະມາອະທິບາຍສູດຕົວນີ້ຄືນນະ ເພື່ອຄົນທີ່ວ່າເຂົ້າມາໃໝ່ແລ້ວກໍຍັງບໍ່ຮູ້ສູດຕົວນີ້ວ່າຈະໃຊ້ຈັ່ງໃດ. ສູດຕົວນີ້ CKN ເນີ້ຍ ມັນໝາຍເຖິງວ່າ ຄື N ນີ້ເປັນຈຳນວນອົງປະກອບທັງໝົດໃນຂອບເຂດທີ່ວ່າເຮົາສຶກສາ ຫຼື ໃນຈັກກະວານທີ່ເຮົາສຶກສາ. ໂອເຄ ບາດນີ້ K ນີ້ໝາຍເຖິງວ່າ CKN ນີ້ໝາຍເຖິງວ່າ ຈຳນວນວິທີທີ່ເຈົ້າເລືອກເອົາ K ອົງປະກອບເນີ້ຍ ຈາກ N ອົງປະກອບໃນຂອບເຂດທີ່ເຮົາສຶກສາທັງໝົດເນີ້ຍ ມັນມີເທົ່າໃດວິທີນະ? ມັນຈະມີເທົ່າກັບ N factorial ມາສ່ວນໃຫ້ N ລົບ K factorial ຄູນໃຫ້ K factorial ວິທີນະ. ຖ້າຜູ້ໃດທີ່ຢ້ານລືມກໍຈົດເອົາຄຳເວົ້າທີ່ຂ້າພະເຈົ້າໄດ້ເວົ້າໄປນະ. ບາດນີ້ມາເຂົ້າຕໍ່ໄປເລີຍ. ນີ້ກໍຈະໄດ້ 10 factorial ແມ່ນບໍ່? 10 ມາລົບສອງ ຍັງເຫຼືອແປດ factorial ແລ້ວກໍໃຫ້ສອງ factorial ແລ້ວກໍມາບວກໃຫ້ຫົກ factorial ແລ້ວກໍຫົກລົບສອງ ຍັງເຫຼືອສີ່ factorial ແລ້ວກໍສອງ factorial ແມ່ນບໍ່? ບາດນີ້ຂ້າງລຸ່ມຍັງເຫຼືອ ຂ້າງລຸ່ມເດ້ 16 factorial 16 ລົບໃຫ້ສອງ ຍັງເຫຼືອ 14 factorial ແລ້ວກໍສອງ factorial ອັນນີ້ມາ. ບາດນີ້ມັນຈະໄດ້ເທົ່າໃດ? ອັນນີ້ຈະໄດ້ 10 ຄູນໃຫ້ເກົ້າ ແປດ factorial ແມ່ນບໍ່? ໂທດນະ ຕົວນີ້ມັນຈໍ້ຫຼາຍ. ອັນນີ້ເປັນແປດ factorial ສອງ factorial ບວກໃຫ້ຫົກຄູນໃຫ້ຫ້າ ຄູນໃຫ້ສີ່ ແລ້ວກໍສີ່ factorial ສອງ factorial ຫານໃຫ້ 16 ຄູນໃຫ້ 15 ໜັງສືນ້ອຍພໍນີ້ ແລ້ວກໍຄູນໃຫ້ 14 factorial ສອງ factorial. ບັດນີ້ເຮົາມາ ຕົວນີ້ມັນຈະໝົດໄປແມ່ນບໍ່? ທີ່ແຈກຮອດແຕ່ແປດ factorial ເພາະວ່າເພື່ອຈະຂັດກັບຕົວລຸ່ມນີ້ນະ. ອັນນີ້ກໍຄືດຽວກັນ ອັນນີ້ກໍດຽວກັນນະ. ຄິດໄລ່ພວກເລກນີ້ອອກມາທັງໝົດນະ ສຸດທ້າຍຈະໄດ້ໜຶ່ງສ່ວນສອງນະ. ອັນນີ້ເພາະວ່າມັນເຈ້ຍບໍ່ພໍແລ້ວກໍເລີຍຕ້ອງໄດ້ໄປຄິດໄລ່ ແຕ່ວ່າຕົວນີ້ຄືພວກເຈົ້າກໍຕ້ອງຄິດໄລ່ໄດ້ນະ ໄປຄິດໄລ່ຢູ່ນອກເອົານະ ໄປຄິດໄລ່ ມີແຕ່ຍັງເຫຼືອພວກນີ້ ແລ້ວກໍໄປຄິດໄລ່ຢູ່ນອກເອົາ ສຸດທ້າຍຈະໄດ້ແຕ່ໜຶ່ງສ່ວນສອງ. ນີ້ກໍຄືຄຳຕອບທີ່ເຮົາຕ້ອງການ. ບາດນີ້ ຂ້າພະເຈົ້າຢາກມາສົມທຽບກັບໃນພາກທີສອງທີ່ເຮົາໄດ້ເວົ້າໄປແມ່ນບໍ່? ຄືໃນພາກທີສອງວິທີແກ້ນີ້ ຢາກໃຫ້ເຫັນຄຳວ່າຕ່າງກັນຢູ່ບ່ອນໃດ ວິທີແກ້ ຕ່າງກັນຢູ່ບ່ອນນີ້ນະ. ບ່ອນນີ້ກັບບ່ອນນີ້. ຄືໃນພາກທີໜຶ່ງເນີ້ຍ ໃນພາກທີສອງເນີ້ຍ ເອົາມາຄູນກັນ, ແຕ່ໃນພາກທີສາມເອົາມາບວກກັນ. ຖ້າຖາມແບບນີ້ ມັນເປັນສອງເຫດການ. ຖ້າວ່າສອງເຫດການເນີ້ຍ ມັນບໍ່ສາມາດເກີດຂຶ້ນພ້ອມກັນໃນເວລາດຽວກັນໄດ້, ໃຫ້ເອົາມາບວກກັນ. ເພາະວ່າພິສູດມາໄດ້ແລ້ວແມ່ນບໍ່? ເຮົາພິສູດມາແລ້ວແມ່ນບໍ່? ສູດຕົວນີ້ນະ ພິສູດມາແລ້ວແມ່ນຕົວນີ້. ເພາະວ່າບາງປຶ້ມນະ ເຂົາເຈົ້າຈະມີແຕ່ສະຫຼຸບວ່າ P ຂອງ A ໂຮມ B ເນີ້ຍ ມັນຈະເທົ່າກັບ PA ບວກໃຫ້ PB. ທີ່ຈິງແລ້ວມາແບບນີ້ມານະ, ມາແບບນີ້. A ກັບ B ນີ້ເປັນສອງເຫດການທີ່ບໍ່ມີບ່ອນຕັດກັນນະ. ສະນັ້ນຕົວນີ້ກໍເລີຍເປັນບວກ ເພາະວ່າສອງເຫດການເນີ້ຍ ມັນບໍ່ເກີດຂຶ້ນພ້ອມກັນໃນເວລາດຽວກັນໄດ້. ຄືຖ້າເກີດຊາຍກໍຊາຍເບິດ, ຖ້າເກີດຍິງກໍຍິງເບິດນະ. ແຕ່ຕົວນີ້ມັນເກີດຂຶ້ນພ້ອມກັນ ແມ່ນບໍ່? ຄືໄດ້ສີແດງ ແລະ ສີຂາວມາພ້ອມກັນໃນເຫດການດຽວກັນ, ນັ້ນກໍຄືເອົາມາຄູນ. ກໍເລີຍເອົາມາຄູນນະ. ບາດນີ້ຫວັງວ່າແຕ່ລະຄົນຈະເຂົ້າໃຈນະ, ຈະຊ່ວຍໃຫ້ເຂົ້າໃຈເນາະ. ແລ້ວກໍຢາກອະທິບາຍເລື່ອງການຂຽນ, ສຸດທ້າຍກໍຄືຢາກອະທິບາຍເລື່ອງການຂຽນສູດຕົວນີ້ ຄືສູດ C ຕົວນີ້ນະ. K fix ເນາະ ແລ້ວກໍ N ລົບໃຫ້ K fix. ສູດຕົວນີ້ຄືຢູ່ໃນບາງປຶ້ມເນາະ ຄືໃນປຶ້ມຂອງຍີ່ປຸ່ນບໍຫຍັງ ຄືໃນປຶ້ມຂອງຕຳລາຍີ່ປຸ່ນເນາະ ມັນຈະຂຽນເປັນແບບນີ້ນະຮະ. ເຂົາຈະຂຽນເປັນ CRN ນະ ແບບນີ້ເຫັນບໍ່? ແຕ່ໃຫ້ເຂົ້າໃຈວ່າມັນແມ່ນໂຕດຽວກັນ. ບາງປຶ້ມຈະຂຽນເປັນແບບນີ້ຫັ້ນນະ K ແລ້ວກໍ N ເທົ່າດຽວກັນ ຫຼືວ່າ R ແລ້ວກໍ N ແມ່ນໂຕດຽວກັນ. ໃຫ້ເວລາທີ່ເຮົາໄປເຫັນ ໃຫ້ທຸກຄົນເຂົ້າໃຈວ່າ ມັນແມ່ນໂຕດຽວກັນນະ. ແຕ່ຕຳລາລາວເຮົາເນີ້ຍ ເຂົາຈະມັກຂຽນເປັນແບບນີ້ນະ. ຫວັງວ່າຈະຊ່ວຍໃຫ້ນ້ອງໆຄົນໃດທີ່ຍັງບໍ່ທັນຮູ້ ແລ້ວກໍຍັງບໍ່ທັນຮຽນມາແລ້ວ ແຕ່ຍັງບໍ່ທັນເຂົ້າໃຈ ຈະເຂົ້າໃຈຫຼາຍຂຶ້ນນະ. ແລ້ວກໍຝາກຕິດຕາມ ກົດໄລກົດແຊນະ. ຖ້ານ້ອງໃດທີ່ວ່າສົນໃຈເລື່ອງຮຽນຄະນິດສາດ ຫຼືຖ້າຜູ້ໃດມີຄອມເມັນອີ່ຫຍັງກໍຄອມເມັນເຂົ້າມາ. ຢາກໃຫ້ສອນຕົວໃດບໍ? ບໍ່ເຂົ້າໃຈຕົວໃດບໍ? ຫຼືຍັງບໍ່ໄດ້ເຂົ້າໃຈບໍ? ມື້ນີ້ທີ່ສອນໄປຫັ້ນນະ ບໍ່ໄດ້ເຂົ້າໃຈດີຢູ່ບໍ? ຢາກໃຫ້ອະທິບາຍຄືນກໍຄອມເມັນເຂົ້າມານະ.